ກັບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີທ່ານຜູ້ຊົມເນາະ. ມື້ນີ້ບ່າວເລ່ກະຍັງຢູ່ທີ່ຊົນນະບົດຈຳປາສັກເດີ ຢູ່ທາງບ້ານນ້ອງນີເພິ່ນເນາະ. ນີ້ເປັນບັນຍາກາດໝູ່ບ້ານໂດຍຮອບເດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະຊິໄປຫານ້ອງນີ. ມື້ນີ້ຝົນກໍຢາກຕົກໆແດ່ ຊິໄປເບິ່ງວ່ານ້ອງເພິ່ນໄປໃສເດ ໜ້າຈະໄປໄຮ່ໄປນາບໍ່ ຫຼືວ່າໄປໃສເນາະພໍ່ແມ່ພີ່ນ້ອງເນາະ. ຝາກຕິດຕາມຮັບຊົມໃຫ້ກຳລັງໃຈເດີເນາະ. ຊີວິດຊາວລາວຊົນນະບົດຄົນໜຶ່ງພີ່ນ້ອງ ທີ່ສູ້ຊີວິດເນາະ ຫາເຫັດເພື່ອໄປຫາມາຂາຍ ເກັບເງິນໄວ້ເນາະ ພໍໄດ້ໃຊ້ພີ່ນ້ອງ ເພາະວ່າອີກຢ່າງນ້ອງກໍບໍ່ໄດ້ໄປເຮັດວຽກທາງຝັ່ງໄທເນາະ. ໄປພີ່ນ້ອງ ຝາກຕິດຕາມຮັບຊົມບ່າວເລ່ເດີເນາະ ທັງຊ່ອງຫຼັກ ຊ່ອງໂຕເລ່ Channel ແລ້ວກະຊ່ອງເລ່ຄົນເດີນທາງ 2 ເນາະທຸກຄົນ. ຝາກເຂົ້າມາໃຫ້ກຳລັງໃຈຄືເກົ່າເດີ. ກໍຂອບບຸນຂອບຄຸນ FC ເດີ ທີ່ເຂົ້າມາຕິດຕາມຮັບຊົມບ່າວເລ່ມາຕະຫຼອດເນາະ. ຖ້າບໍ່ມີ FC ກໍຄົງບໍ່ມີບ່າວເລ່ໃນມື້ນີ້ເນາະທຸກຄົນ. ກໍຂອບມົກຂອບໃຈ ຂອບບຸນຂອບຄຸນເດີ ພີ່ໆນ້ອງໆເນາະ. ໄປທຸກຄົນ. ນ້ອງເພິ່ນພາເຂົ້າປ່າອີກແລ້ວ. ສະບາຍດີ. ສະບາຍດີ. ມື້ນີ້ນ້ອງນີພາໄປໃສ? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ແມ່ນ. ເບິ່ງກະຕ່າເພິ່ນ. ໂອ້ ຄືຊິໄດ້ເຕັມເນາະ. ເຊົາໄປຫາເຫັດແລ້ວບໍ່ ຫຼືວ່າຍັງໄປຢູ່? ມັນບໍ່ອອກປານໃດບໍ່? ແມ່ນ. ນີ້ເປັນບັນຍາກາດຢູ່ທາງທົ່ງໄຮ່ທົ່ງນານ້ອງເພິ່ນເດີ. ມື້ນີ້ເພິ່ນພາພຸ້ນລະ ເປັນກົກນ້ຳນານນະ ຊິແມ່ນໄມ້ໄຜ່ຊຸມນັ້ນ. ໜໍ່ໄມ້ແບບບໍ່ໄດ້ປູກບໍ່? ບໍ່. ແບບເກີດເອງເນາະ. ແມ່ນ. ນ້ອງໄຜ່ໄປຫາໜໍ່ໄມ້ທຸກຄົນ ເພື່ອມາແກງກິນຕົ້ມກິນເນາະ. ແມ່ນ. ໄປ ບໍ່ຮູ້ວ່າຊິໄດ້ຫຼືບໍ່ທຸກຄົນ. ກຽມ ຝາກຕິດຕາມຮັບຊົມເດີພໍ່ແມ່ພີ່ນ້ອງເນາະ. ມື້ນີ້ນ້ອງນີເພິ່ນກໍພາບ່າວເລ່ ພາພີ່ພານ້ອງມາຫາໜໍ່ໄມ້ໄວ້ກິນຍາມເຮັດໄຮ່ເຮັດນາພີ່ນ້ອງເນາະ. ເປັນອີກວິທີໜຶ່ງຂອງນ້ອງເພິ່ນ ບໍ່ໄດ້ໄປຫາເຫັດ ເພິ່ນວ່າ ເພາະວ່າເຫັດມັນບໍ່ອອກປານໃດແລ້ວ ອີກຢ່າງກໍເມື່ອຍແດ່ ຂຶ້ນພູຫຼາຍ. ໄປທຸກຄົນ ເດີນທາງເນາະ ເຂົ້າປ່າ. ນີ້ແຫຼະບັນຍາກາດກະປະມານນີ້ທຸກຄົນ. ໄປ. ເຂົ້າມາທາງຫົວນາມີແຕ່ກໍໜໍ່ໝອກໜໍ່ໄມ້ທຸກຄົນ. ນ້ອງເພິ່ນຍັງສ່ອງຫາຢູ່. ຄ່ອຍໄປເດີ. ໄປ ໄປຫານຳກັນ. ບໍ່ຮູ້ວ່າມື້ນີ້ຊິໄດ້ຫຼືບໍ່ໜໍ່ໄມ້ເນາະ. ມື້ນັ້ນກະນ້ອງເພິ່ນໄດ້ເຫັດໜ້ອຍໜຶ່ງ. ມີໜາມນີ້ທຸກຄົນ. ໜໍ່ໄມ້ຫຍັງເນາະ? ໄຜ່ຫຍັງອັນນີ້? ໄຜ່ໜາມບໍ່? ໜໍ່ໄມ້ໄຜ່ໜາມ. ຫາຍາກໆແດ່ເນາະ. ຄົນເຂົາເຈົ້າກໍຫາຫຼາຍບໍ່? ຫາຫຼາຍກໍເລີຍວ່າ ໜາມພີ່ນ້ອງ ລະວັງໜາມປັກເດີ. ມື້ນີ້ໄປຫາໜໍ່ໄມ້ ຫາແນວຢູ່ແນວກິນເພິ່ນ ໄດ້ກິນຍາມໄຮ່ເຮັດນາຫັ້ນນະທຸກຄົນ. ທົ່ວທາງບ້ານນອກຊົນນະບົດເຮົາ ສ່ວນຫຼາຍກໍຫາກິນແບບທຳມະຊາດ ແບບນີ້ ຍ່ຽງກົບຍ່ຽງຂຽດໄປ ຫາໜໍ່ໄມ້ຫາເຫັດພີ່ນ້ອງເນາະ. ນີ້ໜໍ່ໄມ້ໄຜ່ ໄຜ່ໜາມບໍ່ ຫຼືວ່າໄຜ່ປ່າ? ໜໍ່ໄມ້ໄຜ່ໜາມພີ່ນ້ອງ. ບໍລິເວນຕົ້ນກໍຈະມີໜາມ. ອ້າຍຖືໃຫ້ຕົ້ນກະຕ່າເຈົ້າ ຕາໃຫຍ່ໆ ບໍ່ຮູ້ວ່າຊິໄດ້ຫຼາຍຫຼືບໍ່. ກົບຫຼາຍເດ້ບ້ານເຈົ້າເນາະ. ກົບຂຽດຫຼາຍບ້ານນ້ອງເພິ່ນທຸກຄົນ. ໄປກໍໃໝ່ອີກ. ມັນກະມີບໍ່ຫຼາຍປານໃດເນາະ ມີແຕ່ໂຕນ້ອຍໆແດ່ທຸກຄົນ ເພາະວ່າຄືນ້ອງເພິ່ນວ່າຄົນອື່ນເຂົາກໍຫາແດ່ເນາະ. ຊິໄປເຮັດຈັ່ງໃດຖ້າໄດ້ຫຼາຍນີ້ເນາະ? ແກງ ແກງ ຫຼືວ່າໝົກເນາະ. ແກງນີ້ແຊບດີເດ້ເນາະ. ເປັນແກງພີ່ນ້ອງ ໃສ່ຜັກຂະແຍງ. ບ້ານນ້ອງມີຜັກຂະແຍງຫຼາຍເດ້ເນາະ ເພາະວ່າເປັນເຂດຮ້ອນ. ຄ້າຍໆກັບໜໍ່ແບບໜັງດິນຫັ້ນນະ. ຄ່ອຍເດີ ໜາມເກາະເຈົ້າເດີ ເພາະວ່າຕົ້ນມັນມີໜາມ ຕົ້ນໄຜ່ໜາມມັນນີ້. ສຸດຍອດພີ່ນ້ອງ ເປັນວິຖີຂອງນ້ອງນີເພິ່ນເນາະ ທາງສາວຊົນນະບົດ ການທຳມາຫາກິນຂອງເພິ່ນ ແລ້ວກໍໃຊ້ຊີວິດແບບ ຍັງແບບນັ້ນ ແບບດັ້ງເດີມຢູ່ນະ. ຫາຢູ່ຫາກິນແບບທຳມະຊາດ ຕິດພັນກັບທຳມະຊາດ ໃນຕາມທົ່ງໄຮ່ທົ່ງນາ. ກົບຂຽດບ້ານນ້ອງເພິ່ນຫຼາຍໆເດ້ພໍ່ແມ່ພີ່ນ້ອງ. ໃນຄລິບໜ້າລອງໃຫ້ ບາງທີຖ້າບ່າວເລ່ທັນກັບ ໃຫ້ນ້ອງເພິ່ນລອງໄປໃສ່ເບັດກົບ ບາງທີວ່າໂຊກດີເນາະ. ເຖິງຈະເປັນສຽງແມງອີຮ້ອງເດີ. ວ້າວ ໂຍນມາເລີຍ. ໜໍ່ແບບແກງແຊບໆ ກຳລັງເກີດໃໝ່ນະ. ຊິເຕັມກະຕ່າແລ້ວ ກຳລັງຊິຫາໜໍ່ ບໍ່ມີປານໃດເນາະ. ເຈົ້າຫາຫຼາຍຄືກັນ. ແມ່ນບໍ່ຫັ້ນ? ອ້າວ ມັນເກີດແບບ ອັນນີ້ເປັນໜໍ່ໜັງດິນບໍ່ນີ້? ແຕ່ວ່າມັນຄືບໍ່ຕັ້ງວະ ມັນຄືນອນແບບນັ້ນ. ມັນເຮັດແບບ ເກີດແບບວ່ານອນບໍ່ໄດ້ຕັ້ງ. ໜາມ ຖ້າບໍ່ລະວັງ ປັກເລີຍ. ໜໍ່ໃຫຍ່ຄັກ. ສຽງຜີນ້ອງນີ້ ຜີບໍ່? ນົກກົດ ນົກກະປູດ ນົກກະປູດຊິຫຼາຍແຖວບ້ານເພິ່ນ. ເກີດໃໝ່ທຸກຄົນເອີຍ ພຸ້ນຍັງອ່ອນໆຢູ່. ດຽວຊິພາໃຫ້ນ້ອງເນເພິ່ນແກງສູ່ FC ກິນ. ເຫັດເຜາະບໍ່ເກີດບໍ່ເຂດນີ້? ບໍ່ ເຂດນີ້ບໍ່ມີເນາະ. ພໍ້ອີກແລ້ວ. ໜໍ່ນ້ອຍບໍ່? ບໍ່ໄດ້ເອົາບໍ່? ເອົາເບິດ ພຽງເຫັນ. ຄ່ອຍໆແທງເດີ ຖືກນ້ຳເດ້. ສ່ວນຫຼາຍແບບວ່າຄອບຄົວເຈົ້ານີ້ກິນແບບປະເພດໜໍ່ໄມ້ ປະເພດເຫັດເດ້ເນາະ. ແມ່ນ. ແບບມັນບໍ່ ກະຢາກບໍ່ກິນແບບຊີ້ນອີ່ສັງ ຢາກຢູ່ບໍ່? ຢາກ. ດຽວມື້ໜ້າຊື້ຊີ້ນງົວມາໃຫ້ເພິ່ນເຮັດມາເພຍ ບໍ່ຮູ້ວ່າເປັນຫຼືບໍ່ນະ. ຄືຊິໄດ້ຢູ່ຕິ. ໜໍ່ໃຫຍ່ເດ້ໂຕນັ້ນ. ຍຸງກໍຫຼາຍຫຼາຍ. ເກີດແບບນອນໆເນາະ. ສົງໄສແບບນ້ອງນີເພິ່ນມັກນອນນັ້ນນະ ແບບອັນນີ້ໜໍ່ໄມ້ກໍເລີຍເກີດແບບນອນ. ໜໍ່ດຽວບໍ່? ສອງໜໍ່. ໂອ້ ເພາະວ່າ ຖ້າມີ FC ເພິ່ນຊື້ໂທລະສັບໃຫ້ ຢາກໄດ້ບໍ່? ຢາກໄດ້. ຢາກໄດ້ເນາະ ຍັງບໍ່ທັນໄດ້ເດ້ນີ້ທຸກຄົນ. ຖ້ານ້ອງມີໂທລະສັບ ນ້ອງຄິດບໍ່ຢາກເຮັດຄລິບແບບວ່າເຮັດຄລິບຢູທູບ ເຮັດຢູທູບ ຢາກລອງບໍ່? ດຽວບ່າວເລ່ຊິສອນ. ຢາກລອງຢູ່ເນາະ. ບາງທີນ້ອງ ຖ້ານ້ອງເພິ່ນໂຊກດີ ບາງທີບ່າວເລ່ຊິສອນນ້ອງເພິ່ນເຮັດຢູທູບ ເພາະເພິ່ນໄດ້ມີລາຍໄດ້ຫັ້ນນະ. ໂຕນີ້ພິເສດ ໜໍ່ພິເສດເລີຍ ຄວາມໃຫຍ່ ເປັນໜໍ່ແບບໜໍ່ນັ່ງດິນເດ້ເຂົາເອີ້ນ ແຕ່ວ່າມັນແບບ ແຕ່ວ່າມັນນອນນະ ເກີດມາມັນຊິນອນແບບນີ້ ມັນບໍ່ໄດ້ຕັ້ງແນວນີ້. ໜໍ່ໄມ້ສຸດແປກທາງບ້ານນ້ອງເພິ່ນ ໜໍ່ໄມ້ນອນ ບໍ່ໄດ້ຕັ້ງ. ໜໍ່ນັ່ງດິນບໍ່ນີ້ເນາະ ຫຼືວ່າມັນບໍ່ແມ່ນ? ແມ່ນ. ໂອ້ ເພາະວ່າເປັນອອກເປັນແບບຂາວໆນະ ແຕ່ວ່າມັນ ຄິດວ່າໜໍ່ນອນດິນ. ນີ້ ໜໍ່ນີ້ງາມ ອ່ອນໆ ທຸກຄົນ ແກງໃສ່ກົບໃສ່ຫຍັງ ແຊບ ໃສ່ຜັກຂະແຍງເນາະ ຫອມທຸກຄົນ. ນີ້ແຫຼະ ກໍໜໍ່ໄມ້ນ້ອງເພິ່ນ ບ້ານເພິ່ນ ເປັນໜາມເປັນຫຍັງໄປ. ທາງນີ້ເຂົາຈະເອີ້ນໄມ້ໄຜ່ໜາມເນາະ. ໄປ ຫາໄປເລື້ອຍໆ. ດຽວພາພີ່ພານ້ອງເພິ່ນມາຊີມໃຫ້ນ້ອງນີ້ເພິ່ນແກງ. ມີແຕ່ໜໍ່ງາມໆ ໜໍ່ເກີດໃໝ່. ຄັນຊິເວົ້າຜູ້ສາວກໍຜູ້ສາວຂຶ້ນໃໝ່ ຜູ້ສາວຂຶ້ນໃໝ່ແບບນ້ອງນີ້ນີ້ແຫຼະ. ບໍ່ວ່າຊິເປັນຈັ່ງໃດ ບໍ່ເຄີຍກິນຄືກັນທຸກຄົນ. ໜໍ່ໄມ້ ແກງໜໍ່ໄມ້ໄຜ່ໜາມນີ້ຍັງບໍ່ທັນເຄີຍເນາະ. ຕ້ອງຫາແຍ່ແບບນັ້ນຕາມເຫງົ້າ. ບາງທີວ່າມັນລີ້ເນາະ ແບບມັນເກີດໃໝ່ ມັນແບບວ່າເປັນໜໍ່ນັ່ງດິນຫັ້ນນະ ແມ່ນບໍ່ນ້ອງ? ຫາແຍ່ໆ ກວດໆ ໄປຈັ່ງຊັ້ນແຫຼະ. ຄ່ອຍໆ ເດີ ເຫື່ອອອກເຕັມໜ້າແລ້ວ. ຮ້ອນບໍ່? ຮ້ອນ. ຮ້ອນຫຼາຍ. ເອົາ ໜໍ່ໄມ້ແບບອື່ນບໍ່ມີບໍ່ທາງບ້ານເຈົ້າ? ຄືວ່າເຫັນແຕ່ກົກເປັນໜາມເປັນໜາມແບບຊີ້. ມີແຕ່ເປັນແບບນີ້. ອໍ ມັນເປັນບາງທ້ອງຖິ່ນບາງເຂດທຸກຄົນ ມີໜາມມີຫຍັງໄປເລີຍ ພີ່ເບິ່ງ. ໜໍ່ໃຫຍ່. ສຸດຍອດເລີຍໂຕນະ. ສູ້ໆ ເດີ. ຫ້ໝານໜໍ່ໄມ້ຫຼາຍໆ ເຂົາບໍ່ມາຫາມື້ນີ້. ໄປຫາເຫັດເຜາະມື້ນັ້ນກັບນ້ອງເພິ່ນກໍບໍ່ໄດ້ຊ້ຳ ເພິ່ນບໍ່ໄດ້ຂາຍ. ໜໍ່ໄມ້ນີ້ບໍ່ໄດ້ເຄີຍເອົາໄປຂາຍຕິ? ເພາະວ່າມັນມີຫຼາຍແດ່ເນາະ ເຂົາເຈົ້າກໍຫາແດ່ ຫາກິນເອງແດ່ ບໍ່ຄືເຫັດເຜາະເດ້ທຸກຄົນ. ນ້ຳເກາະ. ອ້າວ ໃຈເຢັນໆ ໃຈເຢັນໆ. ປ່ຽນເບື້ອງກ່ອນ. ເອົາ ໃຈເຢັນໆ ໃຈເຢັນໆ ສູ້ໆ ສູ້ໆ. ໂອ້ ມີແຕ່ນ້ຳ. ຟັງສຽງແມງອອກແມງອີຮ້ອງ. ຫາແມງອີຍາມນີ້ໄດ້ບໍ່? ແບບວ່າໂຕມັນເປັນລູກອ່ອນໆ ຍາມນີ້ມີແລ້ວບໍ່? ຫຼືຍັງທັນມີ? ເຂົາເຈົ້າເອີ້ນອີ່ສັງແຫຼະ ນາງມັນບໍ່? ແມ່ນ. ນາງ ຫານາງແມງອີນັ້ນທຸກຄົນ ຄືຊິໄດ້ຢູ່. ໂອ້ ສີສັນງາມຫຼາຍໂຕນີ້. ໜໍ່ໄມ້ຝຣັ່ງ ໜໍ່ໄມ້ປ່າ. ຊິເອົາຫຼາຍບໍ່? ເອົາເຕັມກະຕ່າບໍ່? ເອົາສ່ຳກິນກະເມືອ. ເອົາສ່ຳກິນກະເມືອ. ກິນກະເມືອເນາະ ໄປໃຫ້ຄົນອື່ນນຳ. ໂອ້ ຫາຢູ່ໃສກະບໍ່ມີແລ້ວ ນ້ອງນີເພິ່ນຫາເບິດແລ້ວ. ນີ້ ພໍ້ອີກບໍ່ຫັ້ນ? ເຄືອອອກເຕັມໜ້າເລີຍພີ່ນ້ອງ ສົງໄສຮ້ອນ ຮ້ອນທາງບ້ານນ້ອງເພິ່ນ ຮ້ອນໆເລີຍ. ນ້ອຍກໍເອົາເລີຍບໍ່? ເອົາເລີຍເນາະ. ສູ້ຊີວິດອີ່ຫຼີເດີທຸກຄົນ. ອາຫານຫຼັກໆຂອງເພິ່ນຄືນີ້ແຫຼະ ໜໍ່ໄມ້ກັບເຫັດ. ໂອ້ ເມື່ອຍເນາະ. ແມ່ນ. ເມື່ອຍຫຼາຍທຸກຄົນ. ເບິ່ງເຮືອເຕັມໜ້າແລ້ວ ຮ້ອນເນາະບ້ານເຈົ້າເນາະ. ແມ່ນ. ອັນນີ້ຄືນ້ອງນີເພິ່ນວ່າທາງບ້ານເພິ່ນສ່ວນຫຼາຍມັນມີໜໍ່ໄມ້ອັນນີ້ນະ ໜໍ່ໄມ້ອີ່ສັງລະລືມລະ. ໜໍ່ໄມ້ໄຜ່. ໜໍ່ໄມ້ໄຜ່ໜາມ ມີໜາມເນາະ. ມັນຫາຍາກ ຍາກນາກແດ່ ເພາະວ່າເຂົ້າໄປໄວ້ຫັ້ນ ໜາມມັນແທງມັນຂູດຫັ້ນນະ. ນີ້ແຫຼະ ຜົນງານເພິ່ນມື້ນີ້ ມີແຕ່ໜໍ່ແບບເກີດໃໝ່ນີ້. ນີ້ເປັນໜໍ່ ອັນນີ້ໜໍ່ນາງດິນ. ໜໍ່ໄມ້ອັນນີ້ນີ້ ເຮົາກິນແບບດິບອີ່ສັງນີ້ໄດ້ບໍ່? ກິນດິບໄດ້? ອໍ ສົມມຸດວ່າເຮົາປອກມາແລ້ວກໍກິນເລີຍນີ້ໄດ້. ເອົາ ມັນບໍ່ຂົມບໍ່? ຫວານ. ຫວານ. ອໍ ແປກທຸກຄົນ. ນີ້ນ້ອງນີເພິ່ນຊິເອົາມາເຮັດເມນູແກງສູ່ FC ທາງຝັ່ງໄທ ທາງສະຫະລັດກໍໄດ້ ຝັ່ງລາວເນາະ. ມາແກງພາມາຊິມ ຄືຊິແຊບຢູ່. ດຽວແກງແລ້ວພາ FC ມາຊິມເນາະ. ໄປ ກັບບາດນີ້ເຮົາ. ອາດຊິຖືໃຫ້ເດີ ຖືກະຕ່າໃຫ້ເພິ່ນ ເພິ່ນເມື່ອຍທຸກຄົນ. ນີ້ແຫຼະ ຟັງຢູ່ໃນປ່າມີແຕ່ສຽງແມງອອກແມງອີຮ້ອງໄປ.